ຄວາມສຸກຂອງຄົນຄົນໜຶ່ງທີ່ໄດ້ເລາະທ່ຽວ, ແຕ່ກັບບໍ່ແນ່ໃຈວ່າສິ່ງໃດປຸກໃຈໃຫ້ຂ້ອຍມາທີ່ນີ້. ທີ່ທີ່ເຕັມໄປດ້ວຍຄວາມສວຍງາມທາງດ້ານສິລະປະ ປະກອບກັບປະຫວັດສາດ ທີ່ຄອຍເລົ່າເລື່ອງລາວຜ່ານຝາກຳແພງ. ລວດລາຍທີ່ຖືກປະດິດສ້າງຂຶ້ນມານັ້ນ ເຫັນເຖິງຄວາມປານີດໃສ່ໃຈໃນລາຍລະອຽດຂອງນາຍຊ່າງ. ສຳລັບຂ້ອຍ ຜູ້ທີ່ບໍ່ຄ່ອຍຮູ້ເລື່ອງລາວປະຫວັດສາດພໍປານໃດ, ແຕ່ພໍເຂົ້າມາໃນທີ່ນີ້ແລ້ວ ກັບຮູ້ສຶກວ່າຖືກດຶງເຂົ້າໄປໃນເລື່ອງລາວປະຫວັດສາດໃນອະດີດ. ແຕ່ຖ້າຈະໃຫ້ເລົ່າເລື່ອງລາວຂອງສະຖານທີ່ນີ້ ກໍອາດຈະບໍ່ແມ່ນເລື່ອງຍາກເກີນໄປສຳລັບຂ້ອຍ. ທີ່ນີ້ແມ່ນອະນຸສາວະລີເຈົ້າໄຊຍະເສດຖາທິລາດ, ຕັ້ງຢູ່ບ້ານຫາດຊາຍຂາວ, ເມືອງໄຊເສດຖາ, ແຂວງອັດຕະປື. ເຈົ້າໄຊຍະເສດຖາທິລາດ ແມ່ນມະຫາກະສັດອານາຈັກລ້ານຊ້າງ, ບັນພະບຸລຸດອົງໜຶ່ງຂອງລາວ ທີ່ມີຄວາມສາມາດເກັ່ງກ້າທາງດ້ານສິລະປະ, ວິທະຍາການຕໍ່ສູ້, ທັງເປັນຜູ້ສ້າງພະທາດຫຼວງວຽງຈັນອີກດ້ວຍ. ອະນຸສາວະລີແຫ່ງນີ້ຖືກສ້າງຈາກຄວາມເຫຼື້ອມໃສ, ສັດທາ, ຄວາມມຸ່ງມາດປາດຖະໜາຂອງປວງຊົນລາວ ເພື່ອໃຫ້ເປັນໜຶ່ງໃນພິພິທະພັນທາງດ້ານປະຫວັດສາດ, ສິລະປະ, ວັດທະນະທຳຂອງຊາດລາວ. ຝາກຳແພງທັງສີ່ດ້ານກາຍເປັນບ່ອນເລົ່າເລື່ອງລາວແທນຕົວໜັງສື, ປຽບສະເໝືອນປຶ້ມຫົວໜຶ່ງທີ່ບັນທຶກການເຄື່ອນໄຫວດ້ານປະຫວັດສາດ, ການຕໍ່ສູ້, ການດຳລົງຊີວິດຂອງປະຊາຊົນລາວໃນສະໄໝນັ້ນ.ບາດນີ້ ອັນໂຕນີ້ຫັ້ນ ໄປບູຊາຢູ່ໃສ? ບູຊາຢູ່ເທິງກໍໄດ້ ຢູ່ຫັ້ນກໍໄດ້ ໄດ້ສອງບ່ອນ. ເອົາໂຕໃດກໍໄດ້ບໍ່? ແມ່ນ. ໂອ້ ເພິ່ນໃຫ້ເຂົ້າໄປໃນບໍ່ໂຕນັ້ນ? ເຈົ້າ. ເທົ່າໃດນີ້? ອັນນີ້ ຕາມສັດທາ. ໂອ້ ໂອ້ ໂອເຄ ຂອງບູຊາເອົາເນາະ. ແມ່ນ. ເອົາເປັນຂັນຈັ່ງຊີ້ກໍໄດ້ ເອົາຈັ່ງຊີ້ກໍໄດ້. ເມື່ອໄດ້ມາຮອດມາເຖິງສະຖານທີ່ນີ້ແລ້ວ, ສິ່ງທີ່ຕ້ອງເຮັດເລີຍກໍຄື ການກາບໄຫວ້ຂໍພອນ ຖືເປັນບຸນອັນປະເສີດຂອງຜູ້ທີ່ໄດ້ມາຮອດມາເຖິງທີ່ນີ້. ຮູບຫຼໍ່ພະເຈົ້າໄຊຍະເສດຖາທິລາດ ຊົງປະທັບເທິງຊ້າງເຜືອກມົງຄຸນ ໄດ້ຖືກຫຼໍ່ດ້ວຍທອງເຫຼືອງນ້ຳໜັກ 18 ໂຕນ. ພະນະທ່ານ ຈູມມະລີ ໄຊຍະສອນ ປະທານກິດຕິມະສັກ ເປັນຜູ້ຊີ້ນຳອອກແບບຮູບຊົງຫຼໍ່ປັ້ນ. ທ້າວ ພົງໄຊ ໄຊຊະນະ ໄຊຍະເສນາ ປະທານກຸ່ມບໍລິສັດບໍ່ຄຳວັງຕັດ ຂຸດຄົ້ນບໍ່ແຮ່ ເປັນຜູ້ອອກແບບລວດລາຍຮູບຊົງຫຼໍ່ປັ້ນ ແລະ ຄວບຄຸມການເທທອງຫຼໍ່. ຮູບຫຼໍ່ພະເຈົ້າໄຊຍະເສດຖາທິລາດ ເຄື່ອນຍ້າຍຈາກນະຄອນຫຼວງວຽງຈັນ ແຫ່ລົງມາແຂວງອັດຕະປືໃນວັນທີ 27 ກໍລະກົດ 2020 ໃຊ້ເວລາ 5 ມື້ 5 ຄືນ ແລະ ໄດ້ຍົກຮູບຫຼໍ່ຂຶ້ນແທ່ນບູຊາໃນວັນທີ 1 ສິງຫາ 2020. ນີ້ເປັນພຽງສ່ວນໜຶ່ງຂອງຄວາມເປັນມາຂອງສະຖານທີ່ນີ້. ເມື່ອ ອເຂົ້າມາໃນຫໍໄຫວ້ ຝາຜະໜັງເປັນລວດລາຍເລື່ອງລາວປະຫວັດສາດທີ່ກ່ຽວຂ້ອງກັບຊີວິດພະເຈົ້າໄຊເສດຖາທິລາດ ແລະ ມີຮູບປັ້ນພະສາມອົງຈຳຢູ່. ການກາບໄຫວ້ຂໍພອນໃນຄັ້ງນີ້ ເຊິ່ງເປັນຢ່າງອື່ນໄປບໍ່ໄດ້ເລີຍນອກຈາກ ຂໍໃຫ້ສຸຂະພາບແຂງແຮງ, ປະສົບຜົນສຳເລັດໃນໜ້າທີ່ການງານ ສຳລັບຂ້ອຍ ແລະ ທຸກຄົນ. ບໍ່ຕ້ອງຈົດຈຳວ່າພວກຂ້ອຍຊື່ຫຍັງ, ຂໍໃຫ້ຈົດຈຳພຽງແຕ່ວ່າພວກຂ້ອຍໄດ້ສ້າງສິ່ງນີ້ໄວ້ບົນຜືນແຜ່ນດິນອັນສັກສິດແຫ່ງນີ້ ເພື່ອເປັນອະນຸສອນເຖິງບັນພະຊົນຜູ້ຊຶ່ງມີຜົນງານຄຸນງາມຄວາມດີໃນການປົກປັກຮັກສາເອກະລາດ, ພຸດທະສາສະໜາ ແລະ ສິລະປະວັດທະນະທຳອັນດີງາມ ເປັນເອກະລັກຂອງຊາດລາວ ຈາກຜູ້ສ້າງດ້ວຍສັດທາປວງຊົນລາວທັງຊາດ.